ນົມຄັກເລີຍທຸກຄົນ. ລົດຊາດບໍ່ປ່ຽນ ລົດຊາດໝູປ່າ. ຄັກເອີຍ ທຸກຄົນເອີຍ. ເອົາ ກັບກ່ອນເດີນາຍພານເດີ. ເອົາ ກັບ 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 ຢູ່ດີມີແຮງ. ໂອກາດໜ້າ ຫຼືວ່າໂອກາດໜ້າຈັ່ງມາໃໝ່. ໂດຍ ໂດຍ ເຮົາຊິໄດ້ກັບແລ້ວທຸກຄົນເອີຍນີ້. ອັນນີ້ກໍຊີ້ນໝູທີ່ໄດ້ມື້ວານນີ້ເນາະ ເພື່ອຊິຮອດບ້ານພໍແຮງເຕີບ. ຄິດວ່າບໍ່ໄກປານໃດດອກ ເພາະວ່າແລ່ນລົດນີ້ປະມານອັນ 2 ຊົ່ວໂມງກໍຮອດແລ້ວ 2 ຊົ່ວໂມງ 3 ຊົ່ວໂມງ. ເຈົ້າແລ່ນໄດ້ຢູ່ບໍ່ ຄິດວ່າ? ໂອ້ຍ ຍອມ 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 ຍອມເນາະ. ຂ້ອຍຢ້ານ ຂ້ອຍຂີ່ລົດ. ໂອ້ ເອົາ ກັບກ່ອນເດີ. ໄປ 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 ຢູ່ດີແມ່. ເປັນໃດຄືຄິດອຸກຄິດອັ່ງແທ້? ນອນ ຢາກນອນ ຍັງຢາກນອນຢູ່. ໂອ້ຍ ນອນບໍ່ອີ່ມ ຍັງນອນບໍ່ອີ່ມ. ເອີ. ໄປ ຫາກວ່າຊິເມືອນຳ. ໄປກ່ອນ ໄປກ່ອນບໍ່? ເອີ. ເອົາ ເມືອກ່ອນເດີຊັ້ນເດີ. ໄປ ໄປ ໂຊກດີ ຄ່ອຍໄປຄ່ອຍມາ. ໄປກ່ອນທຸກຄົນເອີຍ. ຕອນນີ້ເຮົາກຳລັງເດີນທາງກັບທຸກຄົນ ກັບຈາກພູຂອງຈັກພາ ແລ້ວກໍວ່າແມ່ນທຸກຄົນເອີຍ ເຮົາຊິໄດ້ເມືອບ້ານກ່ອນເນາະ. ອີກ 3-4 ວັນເຮົາຈະໄດ້ກັບມາຫານາຍພານຮຽງ ແລ້ວກໍພານຕ້ອມ ແລ້ວກໍພານມອງເພິ່ນທຸກຄົນເອີຍ. ຕອນນີ້ເຮົາກຳລັງເດີນທາງເນາະ ຖະໜົນຫົນທາງທຸກຄົນ. ຕອນນີ້ເຮົາກຳລັງຮອດບ້ານນາດານທຸກຄົນ ຫຼືວ່າບ້ານດານເນາະ. ມາຮອດນີ້ຝົນຢາກແຮງເຕີບທຸກຄົນເອີຍ ຝົນກໍເລີ່ມຕົກແຮງຂຶ້ນແຮງຂຶ້ນເນາະ ແຕ່ວ່າມັນເປັນແບບຕົກປ່ອຍໆທຸກຄົນເນາະ. ອັນນີ້ຈະເປັນບ້ານນາດານທຸກຄົນ ຫຼືວ່າບ້ານດານ ເມືອງສັງເພັງເນາະ. ຫຼັງຈາກເຮົາມາເດີນທາງມາທຸກຄົນ ມາຮອດທາງດຳ ຝົນຕົກແຮງໆທຸກຄົນເອີຍ ເພື່ອຊິຮອດບ້ານ. ປາດໂທ້ ຖະໜົນຫົນທາງເລະເທະເລີຍທຸກຄົນ. ຕອນນີ້ເຮົາຊິເຂົ້າຊື້ຂອງກ່ອນເນາະ ພໍໄດ້ອັນສະກົວຕາມທາງທຸກຄົນ. ເຮົາຈະເຕີມນ້ຳມັນກ່ອນທຸກຄົນ ເພາະວ່ານ້ຳມັນເຮົານີ້ມັນບໍ່ຮອດເຮືອນເນາະ ມັນຮອດເຂັມແດງທຸກຄົນ. ເຮົາເຕີມ 60,000 ກີບທຸກຄົນ ເປັນເງິນໄທກໍປະມານອັນ 80 ບາດນີ້ແຫຼະທຸກຄົນ ຈະຮອດບ້ານເລີຍເນາະ ເພາະວ່າເຮົາເມືອຮອດບ້ານນີ້ຈະບໍ່ໝົດທຸກຄົນ ນ້ຳມັນເຮົາເນາະ. ຕອນນີ້ເຮົາກຳລັງຊິເຕີມ 60,000 ທຸກຄົນ ຢູ່ທີ່ອັນບ້ານນາດານເນາະ. ຕອນນີ້ເຮົາກຳລັງຮອດເມືອງລະຄອນເພັງທຸກຄົນເນາະ ເພາະວ່າເຮົາແລ່ນໄວບໍ່ໄດ້ທຸກຄົນ ຝົນຕົກແຮງ ວ່າແມ່ນເນາະ ຫົນທາງມັນກໍເປື້ອນ ມັນຈະເລີະເທະທຸກຄົນ ເພາະວ່າມັນເປັນທາງດຳເນາະ ເຮົາຢ້ານມັນມື່ນ ຫຼືວ່າຢ້ານມັນລື່ນທຸກຄົນ ເຮົາກໍເລີຍໄດ້ຄ່ອຍໄປເນາະ. ອັນນີ້ຈະເປັນເມືອງລະຄອນເພັງທຸກຄົນ ຈະເປັນເດີ່ນໂຮງຮຽນເນາະ ຫຼືວ່າໂຮງຮຽນຂອງເຂົາເຈົ້າທຸກຄົນ. ຍັງອີກບໍ່ດົນກໍຈະຮອດເຊບັ້ງມ່ວນທຸກຄົນ ແລ້ວກໍປາກຕະພານເນາະ ຮອດຖ້ຳກວ້າງທຸກຄົນ ຫຼືວ່າບ້ານວັດພູຖ້ຳກວ້າງເນາະ ຫຼືວ່າຮອດປາກຕະພານກໍວ່າແມ່ນທຸກຄົນ. ມື້ນີ້ເປັນບຸນປາກແຊງເນາະ ບ່າວສັນຍາຄິດວ່າຊິໄດ້ເດີນທາງໄປທຸກຄົນ ແຕ່ວ່າຝົນຕົກເລີຍເຮົາບໍ່ໄດ້ໄປເນາະ. ອັນນີ້ຈະເປັນທາງລົງປາກແຊງທຸກຄົນເນາະ ຈາກນີ້ໄປກະອາດຈະບໍ່ໄກທຸກຄົນ. ບຸນແຂ່ງເຮືອປາກແຊງຄືຊິມ່ວນເນາະທຸກຄົນເນາະ ແຕ່ເຮົາຈຳເປັນຕ້ອງໄດ້ເດີນທາງກັບບ້ານກ່ອນທຸກຄົນ ເພາະວ່າຟ້າຝົນ ຫຼືວ່າຟ້າອາກາດເນາະ ສະພາບອາກາດມັນກະເລີ່ມພາຍຸຊິເຂົ້າມາແລ້ວກໍວ່າແມ່ນທຸກຄົນເອີຍ. ຍັງອີກບໍ່ດົນກໍຈະຮອດເຊບັ້ງມ່ວນກໍວ່າແມ່ນ. ຢູ່ທາງເຊນວນຝົນບໍ່ໄດ້ຕົກເລີຍທຸກຄົນ ແບບຕົກແບບປ່ອຍໆ ແບບມັນບໍ່ແຮງນະທຸກຄົນ. ຄັນວ່າອັນຕົກມາແບບຊີ້ຕາມຖະໜົນຫົນທາງນີ້ ປາດໂທ້ ອາດຈະໜາວ ບ່າວສັນຍາຄິດວ່າເນາະ. ອັນນີ້ຈະເປັນເຊບັ້ງນວນທຸກຄົນ ຢູ່ທີ່ບ້ານເຊບັ້ງນວນເນາະ. ນີ້ແຫຼະທຸກຄົນ ທີ່ເຂົາເຈົ້າຮ້ອງເພງວ່າ ຄອຍນ້ອງທີ່ເຊນວນເນາະ. ບ່າວສັນຍາເຄີຍໄດ້ຍິນແຕ່ບ່າວສັນຍາຍັງນ້ອຍໆທຸກຄົນເນາະ. ລຸ່ມໄປນີ້ກໍຈະເປັນບ້ານເຊບັ້ງນວນ ທາງແວ່ຂຶ້ນເມືອງທ່າປາງທອງທຸກຄົນເອີຍ. ຕອນນີ້ເຮົາຮອດປາກທາງທຸກຄົນ ຮອດປາກທາງໄປອັນເມືອງທ່າປາງທອງ ເຂົາວ່າແມ່ນເນາະ. ຈະເປັນປາກທາງເມືອງໄປເນາະ. ຈາກນີ້ໄປຫາເມືອງທ່າປາງທອງບໍ່ໄກທຸກຄົນ. ອັນນີ້ຈະເປັນທາງໄປທ່າປາງທອງເນາະ. ເມກໍວ່າແມ່ນທຸກຄົນ ໃນນີ້ເນາະ ເປັນຄິວລົດນີ້ ເພິ່ນຕິດຮູບໄວ້. ຈາກນີ້ໄປຫາເມືອງທ່າບັງທອງ ເບິ່ງ ບ່າວສັນຍາຊິໃຫ້ເບິ່ງທຸກຄົນ 33 ຫຼັກເນາະ ກໍບໍ່ໄກເພິ່ນປານໃດເນາະທຸກຄົນເນາະ. ຮອດທາງແວ່ໜອງຄອນເລີຍທຸກຄົນ ທາງນີ້ຕົງໄປນີ້ຈະຮອດອັນສອງຄອນທຸກຄົນ ຫຼືວ່າລະຫານາດເນາະ ແຕ່ວ່າເຮົາຈະບໍ່ໄດ້ເດີນທາງໄປທາງນັ້ນ ເຮົາຈະໄດ້ເລືອກທາງມາທາງບ້ານໜອງຄອນທຸກຄົນ ເຮົາຈະໄປທາງລັດກໍວ່າແມ່ນ ທາງນີ້ຝົນກຳລັງເລີ່ມຕົກກໍວ່າແມ່ນທຸກຄົນເອີຍ ນີ້ເລີ່ມໜ້ອຍນິດເນາະ. ຈາກນີ້ໄປຫາບ້ານກໍຍັງອີກປະມານອັນ 20 ປາຍພຸ້ນແຫຼະທຸກຄົນ ຫຼືວ່າ 27 28 ຫຼັກພຸ້ນແຫຼະເນາະ ຈາກນີ້ໄປຫາບ້ານບ່າວສັນຍາ. ຕອນນີ້ກຳລັງຮອດເຊທຸກຄົນ ກະຫາຮອດເຊບັ້ງຮຽງ ຫຼືວ່າບັກສະແຫຍງກໍວ່າແມ່ນທຸກຄົນເອີຍ. ຝົນຕົກຕາມຖະໜົນຫົນທາງ ປາດໂທ້ ທຸກຄົນ ແຫ້ງອີ່ຫຼີເນາະ. ຍັງອີກບໍ່ດົນເຮົາກໍຈະໄດ້ຂ້າມນ້ຳແລ້ວກໍວ່າແມ່ນທຸກຄົນເອີຍ. ກິນເຂົ້າແລ້ວກໍໄດ້ນ້ຳເນາະ ຊ່ວງເວລາກໍວ່າແມ່ນ ຕອນນີ້ກໍປະມານ 12 ໂມງ ທຸກຄົນເອີຍ ຫຼັງຈາກເຮົາມາເຮືອນທານກິນເຂົ້າ ປະມານ 8 ໂມງ 9 ໂມງເນາະ ມາປັກ ມາຮອດເຮືອນແລ້ວທຸກຄົນ. ນີ້ ຊີ້ນໝູເຮົາໄດ້ມາແຕ່ອັນພູ ມາແບ່ງກັນ ໃຫ້ເມຍເຮັດກິນ ເມຍກໍບໍ່ຢາກປານໃດ ຄືບໍ່ກິນເຮີ້ຍ ຂີ້ລຽດ. ໂອ້ ທັງຫຼາຍເຂົາມັກຊີ້ນໝູປ່າ ເພິ່ນລົດຂີ້ລຽດທຸກຄົນເອີຍ. ເບິ່ງດູນີ້ເນາະ ບັກຫຼາຍໆນັ້ນ ມີແຕ່ຊິໃຫ້ເພິ່ນປີ້ງໃຫ້ແຫຼະ ໃຫ້ເພິ່ນເອືອດ ແລະເພິ່ນປີ້ງໃຫ້ທຸກຄົນ. ຫິວເຂົ້າແລ້ວຕອນນີ້ເນາະ. ມາແຕ່ໃສ? ມາທີ່ລໍ ມາແຕ່ໃສ? ໂອ້ ມານອນຖ້າແຕ່ເຫິງ. ຈະມາແຕ່ໃສ? ຮະ? ໃສຈິຫຼໍຫັ້ນໃສ? ໃຫ້ພໍ່ເບິ່ງດູ ໃສໄດ້ຫຼາຍບໍ່? ໂອ້ໂຫ ທຸກຄົນ ປາດໂທ້ ມາແຕ່ຂຸດຈິຫຼໍບໍ່ນີ້ຮະ? ຮະ? ໃສ ຈັບໃຫ້ເບິ່ງດູ ຈັບໃຫ້ເບິ່ງດູ. ອີ່ພໍ່ຈັບບໍ່ໄດ້ ຈັບມາດູ. ໄມ່ໃຊ່ເອັມ ປາດໂທ້ ມາແຕ່ຂຸດມັນຈິຫຼໍທຸກຄົນເອີຍ. ໂອ້ ຄົນເກັ່ງ ໂອ້ ຄຽງຈຳເປັນອີ່ຫຼີເນາະ ຄຽງເນາະ ອັນໝໍ້ນີ້ ໂຕໃໝ່ກໍບໍ່ມີບໍ່ເຮີ້ຍ? ຮະ? ໂຕໃໝ່ກໍບໍ່ມີ ທຸກຄົນເບິ່ງເດີ. ຄັກອີ່ຫຼີ ຈຳເປັນອີ່ຫຼີ ໄປເມືອງບັດນີ້ຊິຊື້ເຂົ້າມາກ່ອນ. ຕາຍ ຕາຍແນວນີ້ ໂອ້ ຈົນເປັນສີອອກມາ ຊິກິນໄດ້ຢູ່ບໍ່ນີ້ຮະ? ໂອ້ຍ ມັນແຊບ. ໂອ້ ທຸກຄົນ ຈົນໄຟຢາກໄໝ້ ໜ້າຈະສຸກແລ້ວແຫຼະ ສ່ຳນີ້ເນາະ. ໄປເມືອງບັດນີ້ຊິຊື້ເຫຼັກຢາງມາໃໝ່ກ່ອນເຮີ້ຍເອີຍ ບໍ່ໄດ້ແລ້ວນະນີ້. ນົມຄັກເລີຍທຸກຄົນ. ລົດຊາດບໍ່ປ່ຽນ ລົດຊາດໝູປ່າ. ຄັກເອີ ທຸກຄົນ. ຄັກອີ່ຫຼີທຸກຄົນນີ້ ກິນບໍ່ເອັມ? ນີ້ ແຈ່ວທຸກຄົນ. ເຂົ້າກ່ອນທຸກຄົນເລີຍບັດນີ້ ມາກິນໝູປ່ານຳກັນທຸກຄົນ ແຊບໆເລີຍ. ຫຼັງຈາກກິນເຂົ້າກິນນ້ຳແລ້ວ ເຮົາກໍຊິໄດ້ເອືອບຊີ້ນໄວ້ທຸກຄົນ ຊີ້ນໝູປ່າເນາະ ເຮົາໃຫ້ພີ່ນ້ອງນີ້ກໍຫຼາຍເຕີບທຸກຄົນເອີຍ. ປາດໂທ້ ຖືວ່າໄດ້ຫຼາຍດີທຸກຄົນ ເຮົາກໍຈະເຮັດແຫ້ງໄວ້. ເອົາ ທຸກຄົນ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ຈັ່ງໃດກໍຝາກໄປຕິດຕາມ EP ໜ້າເນາະ. ສຳລັບ EP ນີ້ ບ່າວສັນຍາຊິໄດ້ໂຈະພຽງເທົ່ານີ້ກ່ອນເນາະ ຂໍກ່າວຄຳວ່າສະບາຍດີ ສະບາຍດີ.